ການຊ້ອມຮົບຮ່ວມລາວ-ຈີນ ໂລກກຳບັງມິດຕະພາບ 2024 ອັດລົງດ້ວຍຜົນສຳເລັດອັນຈົບງາມ. ໃນວັນທີ 18 ກໍລະກົດ ປີ 2024 ນີ້, ກອງທັບປະຊາຊົນລາວ ແລະ ກອງທັບປົດປ່ອຍປະຊາຊົນຈີນ ໄດ້ສຳເລັດການຊ້ອມຮົບຮ່ວມໃນຫົວຂໍ້ ໂລກກຳບັງມິດຕະພາບ 2024 ໂດຍການເປັນປະທານຂອງສະຫາຍ ພົນໂທ ຄຳລຽງ ອຸທະໄກສອນ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ແລະ ໃຫ້ກຽດເຂົ້າຮ່ວມຂອງສະຫາຍ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີສະຫາຍ ພົນໂທ ຍິນ ຫົງເວິນ ຄະນະກຳມະການການເມືອງ, ຫົວໜ້າກົມວຽກງານການເມືອງເຂດສູ້ຮົບພາກໃຕ້ ກອງທັບປົດປ່ອຍປະຊາຊົນຈີນ, ສະຫາຍ ນາງ ຟານ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມ ແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ບັນດາການນຳພັກລັດ, ຄະນະນຳກະຊວງປ້ອງກັນປະເທດ, ຕະຫຼອດຮອດນາຍ ແລະ ພົນທະຫານກອງທັບປະຊາຊົນລາວ ແລະ ກອງທັບປົດປ່ອຍປະຊາຊົນຈີນເຂົ້າຮ່ວມ. ການຊ້ອມຮົບຮ່ວມໃນຄັ້ງນີ້ປະກອບມີຫ້າໄລຍະຄື ໄລຍະທີ 1 ແມ່ນການສືບຂ່າວສະໜາມ ແລະ ຊ່ວຍເຫຼືອຕົວປະກັນ, ມີການຈັດຕັ້ງສືບຂ່າວທາງອາກາດດ້ວຍໂດຣນ, ສືບຂ່າວດ້ວຍກ້ອງອິນຟາເຣດ ແລະ ໄຟຟ້າ, ສົ່ງພາບຂຶ້ນຈໍໃຫຍ່, ຍົນຂຶ້ນຊື່ສອງຝ່າຍບິນຜ່ານໜ້າຜາມໄຊໃຫຍ່ເຂົ້າເຮັດໜ້າທີ່, ຍົນຂຶ້ນຊື່ລາວນຳສົ່ງກຳລັງຕີພິເສດ ລົງຈອດເດີ່ນສະໜາມຄົບວົງຈອນ, ເຂົ້າປິດລ້ອມຕຶກ B, ເປີດໂອກາດໃຫ້ຍົນຂຶ້ນຊື່ຈີນໂຍດກຳລັງລົງ, ໜ້າທີ່ດັບສູນສັດຕູແຕ່ລຸ່ມຂຶ້ນເທິງ. ຍົນຂຶ້ນຊື່ຈີນສົ່ງກຳລັງໂຍດທາງອາກາດລົງຊັ້ນເທິງຕຶກ B, ດັບສູນສັດຕູແຕ່ຊັ້ນເທິງລົງລຸ່ມ, ປະສານຮ່ວມກັນຊ່ວຍຕົວປະກັນສຳເລັດໜ້າທີ່, ມອບໃຫ້ຝ່າຍລາວນຳພາຂຶ້ນຍົນລາວສົ່ງກັບຄືນແນວຫຼັງ. ຍົນສອງຝ່າຍບິນຜ່ານໜ້າຜາມໄຊໃຫຍ່ກັບຄືນ. ໄລຍະທີ 2 ແມ່ນການຕໍ່ຕ້ານຍົນບໍ່ມີຄົນຂັບແບບສືບຂ່າວ ແລະ ໂຈມຕີ, ກວດຈັບການເຄື່ອນໄຫວ, ສະກັດໂດຣນສືບຂ່າວຂອງສັດຕູ, ສະກັດກັ້ນທຳລາຍໂດຣນໂຈມຕີຂອງສັດຕູ. ໄລຍະທີ 3 ແມ່ນການກວດກູ້ທຳລາຍລະເບີດໜ້າສະໜາມ, ປະຕິບັດການທາງຈິດຕະສາດ ແລະ ຕີພິເສດປິດລ້ອມດັບສູນ. ຍົນຂຶ້ນຊື່ຈີນສົ່ງກຳລັງກວດກູ້ລະເບີດດ້ວຍຄົນ ແລະ ຫຸ່ນຍົນ, ທຳລາຍທາດລະເບີດທີ່ກວດກູ້ໄດ້. ຍົນຂຶ້ນຊື່ຈີນບິນໂຄສະນາ, ຫວ່ານໃບປິວຂົນຂວາຍສັດຕູໃຫ້ອ່ອນຍອມ. ຍົນຂຶ້ນຊື່ລາວສົ່ງກຳລັງຕີພິເສດລົງເຄື່ອນເຂົ້າປະຊິດ ລິດລອດເຂົ້າສະໜາມ, ກຽມພ້ອມແຕກສຽງປືນ. ຍົນຂຶ້ນຊື່ຈີນປະຕິບັດໂຍດກຳລັງທາງອາກາດ, ສອງຝ່າຍຮ່ວມກັນປະຕິບັດແຕກສຽງປືນດັບສູນສັດຕູ. ໄລຍະທີ 4 ແມ່ນການປະຕິບັດດັບສູນສັດຕູດ້ວຍກຳລັງໄຟໜັກ ແລະ ບຸກໂຈມຕີຈາກຫຼາຍທິດທາງ ແລະ ກອບກູ້ຜູ້ຖືກບາດເຈັບ. ຝ່າຍຈີນເປີດກຳລັງໄຟດັບສູນເປົ້າໝາຍມີສາມຂະບວນ, ມີປືນຫຸ້ມເກາະ, ປືນຄົກ 82 ເຄື່ອນທີ່, ປືນຫຸ້ມເກາະເບົາ, ຈະຫຼວດແບກຫາບ, ປືນລົດຫຸ້ມເກາະເບົາ, ປືນກົນໜັກ, ປືນທະຫານຫາບ. ສ່ວນຝ່າຍລາວນຳໃຊ້ປືນຫຸ້ມເກາະ 12.7 ມມ, ປືນຄົກ 60.82 ມມ, ປືນລົດຫຸ້ມເກາະ, ປືນເດກາ 82 ມມ, ປືນລົດຫຸ້ມເກາະເປີດທາງໄຂ, ສົ່ງບົກ ຝາບິນ, ປະຕິບັດບຸກຕີຫຼາຍທິດທາງຂອງສອງຝ່າຍ, ເຄື່ອນກຳລັງພາຫະນະສູ້ຮົບເຂົ້າດັບສູນສັດຕູຢູ່ໜ້າສະໜາມຕາມຂອບເຂດໜ້າທີ່ແບ່ງປັນ, ຈັດຕັ້ງກຳລັງເສນາຮັກປະສົມສອງຝ່າຍ, ເຄື່ອນຕາມເສັ້ນທາງບຶ້ງຂົວສະໜາມປະຕິບັດກອບກູ້ຊ່ວຍເຫຼືອ ແລະ ເຄື່ອນຍ້າຍຄົນເຈັບກັບຄືນ, ຂຶ້ນຍົນຝ່າຍຈີນມາຮັບຢູ່ເດີ່ນເບື້ອງຂົວຜາມໄຊໃຫຍ່, ສົ່ງກັບຄືນປິ່ນປົວຢູ່ແນວຫຼັງ ແລະ ໄລຍະທີ 5 ສອງຝ່າຍຮ່ວມກັນດັບສູນ, ສິ້ນສຸດຊ້ອມຮົບ ແລະ ຈັດຕັ້ງຖອນກຳລັງປະຕິບັດດັບສູນສັດຕູຮ່ວມກັນຢູ່ປ້ອມບັນຊາ ແລະ ກວດສະໜາມ, ສິ້ນສຸດຈັດຕັ້ງຖອນກຳລັງກັບຄືນ. ໃນໂອກາດນີ້, ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ມອບໃບຍ້ອງຍໍ ແລະ ປະດັບຫຼຽນກາມິດຕະພາບກອງທັບປະຊາຊົນລາວ ໃຫ້ຄະນະຊີ້ນຳກຳລັງຊ້ອມຮົບຝ່າຍຈີນ ໂດຍການມອບຂອງສະຫາຍພົນໂທ ຄຳລຽງ ອຸທະໄກສອນ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ແລະ ສະຫາຍພົນຕີ ໄພວັນ ຈັນທະພົມມາ ຮອງຫົວໜ້າກົມໃຫຍ່ການເມືອງກອງທັບຕາມລຳດັບ. ໂອກາດນີ້, ກອງທັບປົດປ່ອຍປະຊາຊົນຈີນ ຍັງໄດ້ມອບຫຼຽນກາໂລ່ມິດຕະພາບໃຫ້ຄະນະຊີ້ນຳກຳລັງຊ້ອມຮົບຝ່າຍລາວຈຳນວນໜຶ່ງ ໂດຍການມອບຂອງສະຫາຍພົນໂທ ຍິນ ຫົງເວິນ ຫົວໜ້າກົມວຽກງານການເມືອງເຂດສູ້ຮົບພາກໃຕ້ ກອງທັບປົດປ່ອຍປະຊາຊົນຈີນ. ສັງລວມແລ້ວ, ການຈັດຕັ້ງຊ້ອມຮົບຮ່ວມກອງທັບລາວ-ຈີນໃນຫົວຂໍ້ໂລກກຳບັງມິດຕະພາບ 2024 ທີ່ຈັດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ແມ່ນເພື່ອແນໃສ່ການເສີມຂະຫຍາຍສາຍພົວພັນຮ່ວມມື, ຮັດແໜ້ນ ແລະ ພັດທະນາສາຍພົວພັນຄູ່ຮ່ວມມືຍຸດທະສາດຮອບດ້ານ ລາວ-ຈີນ, ຈີນ-ລາວ ເປັນຍຸດທະສາດອັນສຳຄັນຕໍ່ວຽກງານຄວາມໝັ້ນຄົງ, ເພີ່ມທະວີການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນໃນຂົງເຂດວຽກງານປ້ອງກັນຊາດ. ຕາມບົດບັນທຶກການປະຊຸມປຶກສາຫາລືແຜນການຊ້ອມຮົບໂລກກຳບັງມິດຕະພາບ 2024 ໃນໄລຍະເຮັດວຽກຮ່ວມຂອງສອງຄະນະຝ່າຍລາວ ແລະ ຝ່າຍຈີນ ເພື່ອເປັນການເພີ່ມທະວີການຜັນຂະຫຍາຍສາຍພົວພັນຄູ່ຮ່ວມມືຍຸດທະສາດຮອບດ້ານລາວ-ຈີນ, ຊຸກຍູ້ການຮ່ວມມືຂອງສອງກອງທັບລາວ-ຈີນ ໃຫ້ກ້າວສູ່ລວງເລິກ ແລະ ປາກົດຜົນເປັນຈິງ, ຮັບໃຊ້ໃຫ້ແກ່ການສ້າງປະຊາຄົມຄູ່ຮ່ວມຊະຕາກຳລາວ-ຈີນ, ເພີ່ມທະວີການຮ່ວມມືລະຫວ່າງສອງກອງທັບ, ຍົກສູງຄວາມສາມາດໃນການປະສານສົມທົບສູ້ຮົບປ້ອງກັນຮ່ວມກັນຂອງສອງກອງທັບລາວ-ຈີນ, ສ້າງການຊ້ອມຮົບຮ່ວມໂລກກຳບັງມິດຕະພາບລາວ-ຈີນ ໃຫ້ກາຍເປັນເຄື່ອງໝາຍສັນຍະລັກທີ່ມີຊື່ສຽງໃນພາກພື້ນ, ຮັບໃຊ້ໃຫ້ແກ່ສະພາບລວມຂອງການພົວພັນລະຫວ່າງສອງຊາດສອງກອງທັບລາວ-ຈີນ. ໃນການເຄື່ອນໄຫວຊ້ອມຮົບຮ່ວມພາຍໃຕ້ຫົວຂໍ້ໂລກກຳບັງມິດຕະພາບ 2024 ທີ່ຈະຈັດຂຶ້ນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງນີ້ ຈະເປັນການຍົກລະດັບຄວາມຮູ້ຄວາມສາມາດໃນການຈັດຕັ້ງ ແລະ ບັນຊາສູ້ຮົບຮ່ວມຂອງສອງກຳລັງປະກອບອາວຸດ ໃນຮູບການເງື່ອນໄຂບຸກຕີຕາມສະພາບແວດລ້ອມຕົວຈິງ, ການນຳໃຊ້ພາຫະນະອາວຸດຍຸດໂທປະກອນຕາມການປະກອບຂອງກອງທັບ ເຂົ້າໃນການເຄື່ອນໄຫວຊ້ອມຮົບ ຄ້າຍຄືກັບການສູ້ຮົບຕົວຈິງ ເພື່ອເປັນການອົບຮົມຫັດແອບລະດັບສູງສຸດໃນກອງທັບ. ການຈັດຕັ້ງສູນຊີ້ນຳລວມ, ສູນບັນຊາການຮ່ວມ, ກຳລັງຊ້ອມຮົບຕົວຈິງ ດ້ວຍການປະຕິບັດຫັດແອບຮູບແຖວ ແລະ ຫັດແອບລວບລວມຊ້ອມຮົບຍິງລູກປືນແທ້ ເຮັດໃຫ້ກົມກອງມີຄວາມຊຳນິຊຳນານ, ສາມາດຈັດຕັ້ງບັນຊາ ແລະ ສູ້ຮົບປະສານສົມທົບຂອງສອງກຳລັງປະກອບອາວຸດ ເຂົ້າໃນການດັບສູນເປົ້າໝາຍດ້ວຍລູກປືນແທ້. ເປັນການແລກປ່ຽນຄວາມຮູ້ປະສົບການ, ແບບແຜນວິທີເຮັດວຽກຈາກກອງທັບເພື່ອນມິດ ເພື່ອຖອດຖອນບົດຮຽນ, ຄົ້ນຄວ້າປັບປຸງ, ສາມາດນຳມາໝູນໃຊ້ເປັນພື້ນຖານໃນການກໍ່ສ້າງ ແລະ ປັບປຸງກອງທັບເຮົາ, ສ້າງໃຫ້ກອງທັບກາຍເປັນກອງທັບປະຕິວັດ, ມີແບບແຜນ ແລະ ທັນສະໄໝຕາມທິດນຳຂອງກອງທັບວາງອອກ. ສັງລວມແລ້ວ, ການຈັດຕັ້ງຊ້ອມຮົບຮ່ວມລາວ-ຈີນ ໂລກກຳບັງມິດຕະພາບ 2024 ເປັນການຊ້ອມຮົບຮ່ວມປະສານສົມທົບການຊີ້ນຳ, ບັນຊາ, ວາງແຜນການ ແລະ ປະຕິບັດໜ້າທີ່ຮ່ວມເປັນແຕ່ລະບາດກ້າວ, ເໝາະສົມກັບຮູບການ ແລະ ຫຼັກການສິລະປະຍຸດຍຸດທະວິທີ, ຜັນຂະຫຍາຍໄດ້ກຳລັງແຮງສູ້ຮົບຕາມຂີດຄວາມສາມາດຂອງກຳລັງໄຟ, ຖືກກັບເຕັກນິກ ແລະ ມີວິທະຍາສາດ, ສາມາດແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນ, ວຽກງານຮັບປະກັນດ້ານຕ່າງໆ, ການດຳເນີນຫັດແອບຊ້ອມຮົບຮ່ວມລາວ-ຈີນ ຕ້ອງຮັບປະກັນມີຄວາມປອດໄພໃຫ້ຄົນ ແລະ ພາຫະນະອາວຸດໄດ້ 100%. ສະນັ້ນ, ການຊ້ອມຮົບໂລກກຳບັງມິດຕະພາບ 2024 ແມ່ນມີຄວາມຈຳເປັນ ແລະ ສຳຄັນຢ່າງຍິ່ງ, ເປັນການຍົກລະດັບການພັດທະນາກຳລັງ, ເພີ່ມທະວີຄວາມເຂັ້ມແຂງຮອບດ້ານໃຫ້ແກ່ກອງທັບປະຊາຊົນລາວ, ກ້າວຂຶ້ນຕາມທິດສ້າງກອງທັບປະຊາຊົນລາວ ໃຫ້ກາຍເປັນກອງທັບປະຕິວັດທີ່ມີແບບແຜນທີ່ທັນສະໄໝ. ເຮົາ ທ່ານໂທ ສັນຕິ ຈັນທະລັງສອນ ຮອງຫົວໜ້າກົມອົບຮົມ ລາຍງານສະຫາຍພົນຕີ ພັນແສງ ບຸນພັນ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ. ການຈັດຕັ້ງກຳລັງພົນ ແລະ ພາຫະນະສູ້ຮົບ ເຂົ້າຮ່ວມພິທີເປີດການຊ້ອມຮົບຮ່ວມລາວ-ຈີນ ໂລກກຳບັງມິດຕະພາບ 2024 ໄດ້ກະກຽມສຳເລັດ. ຕໍ່ໄປຂໍອະນຸຍາດເລີ່ມຕົ້ນ. ໄດ້ ໄປປະຕິບັດຕາມແຜນການ. ກອງທັບລາວ-ຈີນເປີດການຊ້ອມຮົບຮ່ວມໂລກກຳບັງມິດຕະພາບ 2024. ໃນວັນທີ 5 ກໍລະກົດ ປີ 2024 ນີ້, ພິທີຊ້ອມຮົບຮ່ວມລາວ-ຈີນໃນຫົວຂໍ້ໂລກກຳບັງມິດຕະພາບ 2024 ໄດ້ເປີດຂຶ້ນຢ່າງເປັນທາງການ, ໂດຍເປັນປະທານຂອງສະຫາຍ ພົນໂທ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີສະຫາຍ ນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີສະຫາຍ ພົນຕີ ເຈິງ ກົວເຢ ຮອງຜູ້ບັນຊາການກອງປະຈຳຮົງກົງ ເຂດສູ້ຮົບພາກໃຕ້ ກອງທັບປົດປ່ອຍປະຊາຊົນຈີນ, ມີຄະນະນຳກະຊວງສີ່ກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ອົງການປົກຄອງທ້ອງຖິ່ນ, ແຂກຖືກເຊີນ, ຕະຫຼອດຮອດນາຍ ແລະ ພົນທະຫານສອງກອງທັບລາວ-ຈີນເຂົ້າຮ່ວມ. ໃນພິທີໄດ້ຮັບຊົມການສະແດງສິລະປະວັນນະຄະດີຈາກກອງສິລະປະກອນກອງທັບລາວ-ຈີນ, ເຊິ່ງສ່ອງແສງໃຫ້ເຫັນເຖິງມູນເຊື້ອວັດທະນະທຳ, ຮີດຄອງປະເພນີ, ວິຖີຊີວິດຂອງປະຊາຊົນສອງຊາດ ໂດຍຜ່ານດົນຕີ, ເນື້ອຮ້ອງທຳນອງສຽງເພງ. ຈາກນັ້ນ, ສະຫາຍ ພົນຕີ ພັນແສງ ບຸນພັນ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ຮອງຫົວໜ້າຄະນະຊີ້ນຳລວມການຊ້ອມຮົບຮ່ວມລາວ-ຈີນ ໄດ້ກ່າວວ່າ, ການເຄື່ອນໄຫວຊ້ອມຮົບໂລ້ກຳບັງມິດຕະພາບ 2024 ຄັ້ງນີ້ ກໍເພື່ອແນໃສ່ເສີມຂະຫຍາຍສາຍພົວພັນມິດຕະພາບການຮ່ວມມືຮອບດ້ານ ລະຫວ່າງສອງຊາດສອງພັກ, ສອງກອງທັບ ແລະ ປະຊາຊົນສອງຊາດລາວ-ຈີນ, ຈີນ-ລາວ ໃຫ້ນັບມື້ເພີ່ມທະວີຄວາມໜັກແໜ້ນ, ໝັ້ນຄົງທະນົງແກ່ນຍິ່ງໆຂຶ້ນ. ໂດຍສະເພາະແມ່ນການຮ່ວມມືທາງດ້ານການທະຫານ, ສ້າງຄວາມເຊື່ອໝັ້ນ, ທັງເປັນການເພີ່ມທະວີການຊ່ວຍເຫຼືອເຊິ່ງກັນແລະກັນໃນຂົງເຂດວຽກງານປ້ອງກັນຊາດ. ສະນັ້ນ, ການຊ້ອມຮົບໂລ້ກຳບັງມິດຕະພາບ 2024 ແມ່ນມີຄວາມຈຳເປັນ ແລະ ສຳຄັນຢ່າງຍິ່ງ, ເພາະເປັນການຍົກລະດັບການພັດທະນາກຳລັງ, ເພີ່ມທະວີຄວາມເຂັ້ມແຂງຮອບດ້ານໃຫ້ແກ່ກອງທັບປະຊາຊົນລາວ, ກ້າວຂຶ້ນຕາມທິດສ້າງກອງທັບປະຊາຊົນລາວໃຫ້ກາຍເປັນກອງທັບປະຕິວັດ, ມີແບບແຜນທັນສະໄໝ, ໄປຄຽງຄູ່ກັບການຮັດແອບສອງກຳລັງ, ຈະມີການເຄື່ອນໄຫວໃນຂົງເຂດວຽກງານການເມືອງນຳພາແນວຄິດ, ເປັນຕົ້ນແມ່ນການແລກປ່ຽນວັດທະນະທຳ, ສິລະປະວັນນະຄະດີ, ກິລາ ແລະ ການເຄື່ອນໄຫວກິດຈະກຳຕ່າງໆ, ຕະຫຼອດຮອດການດຳລົງຊີວິດປະຈຳວັນ, ການແລກປ່ຽນຂໍ້ມູນຂ່າວສານ, ການສື່ສານ, ການແລກປ່ຽນພາສາຄຳເວົ້າ ໃຫ້ມີຄວາມເຂົ້າໃຈເຊິ່ງກັນແລະກັນ, ພ້ອມທັງຮຽກຮ້ອງມາຍັງບັນດາເພື່ອນສະຫາຍນາຍ ແລະ ພົນທະຫານຂອງສອງກອງທັບ, ພ້ອມກັນຍົກສູງນ້ຳໃຈຄວາມເປັນເຈົ້າການໃນການຮັບຜິດຊອບໜ້າທີ່ຂອງຕົນ, ປະຕິບັດຂໍ້ກຳນົດກົດລະບຽບການເຄື່ອນໄຫວຢ່າງເຂັ້ມງວດ, ພ້ອມກັນເຮັດສຳເລັດໜ້າທີ່ ແລະ ຮັບປະກັນໄດ້ຄວາມປອດໄພ 100 ສ່ວນ 100. ໂອກາດດຽວກັນ, ສະຫາຍພົນຕີ ເຈິງ ກົວເຢ ກໍໄດ້ມີຄຳເຫັນວ່າ, ການຊ້ອມຮົບຮ່ວມຈີນ-ລາວຄັ້ງນີ້ ບໍ່ພຽງແຕ່ແມ່ນເວທີທີ່ສຳຄັນເພື່ອໃນການແລກປ່ຽນບົດຮຽນເຊິ່ງກັນແລະກັນ, ເປັນການເສີມຂະຫຍາຍການພົວພັນຮ່ວມມືທາງດ້ານການທະຫານລະຫວ່າງສອງກອງທັບຈີນ-ລາວ, ລາວ-ຈີນ ໃຫ້ກ້າວເຂົ້າສູ່ລວງເລິກກວ່າເກົ່າ. ໃນການຊ້ອມຮົບຮ່ວມຈີນ-ລາວໂລ້ກຳບັງມິດຕະພາບ 2024 ຈະໄດ້ດຳເນີນໄປເປັນເວລາ 15 ວັນ, ນັບແຕ່ວັນທີ 5 ຫາວັນທີ 18 ກໍລະກົດ ປີ 2024 ຈຶ່ງສຳເລັດ.